ບັນຍາກາດແຄມຂອງມື້ນີ້ທຸກຄົນ ຊາວນະຄອນຫຼວງວຽງຈັນກໍອອກມາຍ່າງ ຮ້ານພິດຊາ ຮ້ານຫຼາກຫຼາຍຢ່າງ ຂອງກິນ. ທາງໜ້າທີ່ເຮົາເຫັນນີ້ ສອງຕຶກລຽນກັນນີ້ ກໍຊິເປັນໂຮງແຮມແຝດ ເຂົາເຈົ້າເຮັດເປັນຕຶກແຝດ. ອາໂມນີ ລ້ານຊ້າງ ວຽງຈັນ ກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ຖະໜົນລ້ານຊ້າງ ໜ້າທະນາຄານ JDB ໜ້າຕະຫຼາດເຊົ້າທຸກຄົນ. ມື້ນີ້ກໍຊິພາທຸກຄົນມາເບິ່ງມາຊົມນະຄອນຫຼວງວຽງຈັນກັນອີກມຸມນີ້. ຊິອອກໄປທາງນີ້ ແລ້ວກະພາທຸກຄົນໄປເບິ່ງຕະຫຼາດແລງສີຫອມ ພາໄປເບິ່ງແຄມຂອງ ໄປເບິ່ງລະດັບນ້ຳຂອງກັນມື້ນີ້ວ່າປະມານໃດລະ. ເຫັນຫຼາຍໆບ່ອນມີຂ່າວນ້ຳຖ້ວມຢູ່ທາງພາກເໜືອພາກກາງທຸກຄົນ. ໂດນໆເຂົ້າມາຮ່ອມນີ້ ມື້ນີ້ກະພາທຸກຄົນຊົມຮ່ອມນີ້. ທາງນີ້ກະຊິສອດອອກສາຍລົມ. ບໍ່ຄ່ອຍໄດ້ເຂົ້າມາທາງນີ້ທຸກຄົນ. ທາງນີ້ກະກວ້າງເດ້ ສ່ວນໃຫຍ່ເຂົາເຈົ້າມາຈອດລົດຢູ່ບ່ອນນີ້ ເປັນເສັ້ນທາງສອດອອກໄຟແດງ ທີ່ວ່າສາຍລົມຕັດອອກໄປ ສາມາດໄປທາງທາດດຳກໍໄດ້. ນີ້ເຮົາຊິລ້ຽວຊ້າຍອອກທາດດຳຊະ. ເຂດກະຊວງກະສິກຳ ແລະ ກົມປ່າໄມ້. ເຮົາກໍຊິລົງໄປທາງທາດດຳ ພາທຸກຄົນໄປເບິ່ງບ່ອນທີ່ວ່າເຂົາເຈົ້າຍ້າຍຈາກສີຫອມມາຂາຍເຄື່ອງແຖວຮ່ອມຂ້າງໆກັບສະໜາມກິລາເຈົ້າອະນຸວົງຫັ້ນນະທຸກຄົນ. ປັດຈຸບັນເຂົາເຈົ້າຂາຍເປັນຈັ່ງໃດ? ກໍເປັນບັນຍາກາດທາດດຳ. ນີ້ກໍເປັນບັນຍາກາດທາດດຳ. ໄດ້ຍິນວ່າເຂົາເຈົ້າຈະມາຂາຍເຄື່ອງ ທີ່ວ່າຍ້າຍອອກຈາກສີຫອມ ຈະມາຂາຍຢູ່ໃກ້ໆທາດດຳນີ້ແຫຼະທຸກຄົນ. ຕອນນີ້ກໍເປັນເວລາ 6 ໂມງເດີທຸກຄົນ. ມື້ນີ້ກໍຖືວ່າຝົນຕົກ ເຮັດໃຫ້ຍາມແລງແບບນີ້ ອາກາດຄ່ອນຂ້າງວ່າເຢັນດີ. ເຢັນສວຍງາມ. ນີ້ໄດ້ຍິນຂ່າວວ່າເຂົາເຈົ້າຈະມາຕັ້ງຕະຫຼາດແທນຕະຫຼາດກາງຄືນສີຫອມ ມາຂາຍຢູ່ບ່ອນນີ້ທຸກຄົນ. ຂວາມືເຮົານີ້ ຖືວ່າທາງໃນເຂົາກໍເລີ່ມເຮັດເປັນໂຄ້ງແລ້ວເດ້. ຖະໜົນແຫ່ງໂຮງແຮມເສັ້ນນີ້ ໂຮງແຮມ ທີ່ພັກ. ທາງຂວາມືນີ້ຈະເປັນຫໍສະໝຸດ ແຫ່ງຊາດນະ ເຂົາເຈົ້າຣີໂນເວດຕອນນີ້. ບໍ່ຮູ້ເຫິງປານໃດເຂົາເຈົ້າຈະເປີດອີກ ຕິດປັບປຸງຢູ່. ດຽວເຮົາຊິລ້ຽວຂວາບ່ອນນີ້ ລົງໄປເບິ່ງຕະຫຼາດຂອງກິນແຫ່ງໃໝ່ສີຫອມ ປັດຈຸບັນເຂົາເຈົ້າຂາຍດີບໍ່? ມີຫຼາຍຮ້ານລະບໍ່? ແວ່ເບິ່ງກັນໜ້ອຍໜຶ່ງ. ສະໜາມກິລາເຈົ້າອະນຸວົງກໍຖືວ່າຕອນນີ້ເຂົາເຈົ້າກໍສ້າງໄດ້ປະມານ 80% ລະທຸກຄົນ ຈາກສາຍຕາທີ່ເຮົາປະເມີນເບິ່ງ. ນີ້ພາທຸກຄົນລົງມາທາງນີ້. ມື້ນີ້ກະບັນຍາກາດແລງວັນສຸກ ຮ້ານເຫຼົ້າຮ້ານເບຍ ມື້ນີ້ກະຖືວ່າໜ້າຈະຄຶກຄື້ນເຕັມ. ໂອ້ ເຮືອນບໍ່ ຫຼືໂຮງແຮມນີ້ ເຂົາເຈົ້າອອກແບບຊົງໂມເດີນ. ບ່ອນນີ້ກະຕິດກັບຫຼັງສະໜາມກິລາເຈົ້າອະນຸວົງເລີຍ. ເດ້ ບ່ອນທີ່ເຂົາຍ້າຍມາ ດຽວໄປເບິ່ງກັນ. ຍັງຂີ່ລົດຜ່ານໄດ້ຢູ່. ມີຫ້າງຮ້ານຫຼາຍຢູ່ໃດ໋. ໂອ້ ຮ້ານຍາວເລີຍ. ເຂົາເຈົ້າຍ້າຍມາຕະຫຼາດກາງຄືນສີຫອມຫັ້ນນະທຸກຄົນ. ຮ້ານພິດຊາ ຮ້ານຫຼາກຫຼາຍຢ່າງ ຂອງກິນ. ເຂົາເຈົ້າກະໜ້າຈະຖ້າໄປຂາຍຢູ່ອີກຈຸດໜຶ່ງ ທີ່ກຳລັງຈະເປີດໃໝ່ຫັ້ນລະ ບ່ອນທີ່ເຮົາຜ່ານມາ. ແຕ່ວ່າຄ່າເຊົ່າຢູ່ນີ້ກະປະມານເດືອນໜຶ່ງ 4 ລ້ານທຸກຄົນ ເຂົາເຈົ້າເຊົ່າ. ຄ່າເຊົ່າ 4 ລ້ານ ເຂົາເຈົ້າໃຫ້ຂາຍຟຣີເດືອນໜຶ່ງ. ບ່ອນນີ້ກະມີບ່ອນເຂົາເຈົ້າຂາຍຂອງກິນສຸກພ້ອມ ຄົນກະຊິຫຼາຍມາຊື້ຂອງກິນສຸກພ້ອມ. ຊາວໂຮງຈັກໂຮງງານ ຜູ້ທີ່ເຮັດວຽກເງິນເດືອນ. ນີ້ເຮົາກະຊິຂີ່ລ້ຽວຊ້າຍອອກມາທາງນີ້ເລີຍ ໄປຜ່ານຕະຫຼາດກາງຄືນສີຫອມ. ອອກໄປແຄມຂອງ. KP Internet Channel ບ່ອນນີ້ສີ່ແຍກເຊັນເຕີພອຍ. ແຕ່ກ່ອນໄວລຸ້ນວຽງຈັນມັກຊິມານັ່ງກິນເຕົ້າຫູ້ຢູ່ນີ້ເຕັມ. ເຂົ້າມາສູ່ຕະຫຼາດແລງສີຫອມ. ຂວາມືກໍເປັນຮ້ານບໍ່ຮູ້. ເຮົາກໍຊິອອກໄປຊື້ເລີຍ ພາທຸກຄົນອອກໄປເບິ່ງລະດັບນ້ຳຢູ່ແຄມຂອງກັນ. ຕັມຕະຫຼອດ. ໄປຊື່ເລີຍທຸກຄົນ. ທາງເຂົ້າວັດອົງຕື້ບ່ອນນີ້. ດຽວເຮົາຊິພາທຸກຄົນໄປຈອດລົດໄວ້ຢູ່ວັດຈັນກ່ອນ ແລ້ວກໍຊິພາທຸກຄົນຍ່າງເບິ່ງບັນຍາກາດແຄມຂອງ. ໂອ້ ບ່ອນນີ້ເຂົາເຈົ້າກໍມາຂາຍຂອງກິນ. ແຕ່ກ່ອນເຂົາເຈົ້າໃຫ້ເຊົ່າຂາຍເດ້ບ່ອນນີ້ ແຕ່ວ່າຫຼັງຈາກຕະຫຼາດສີຫອມເຂົາເຈົ້າປິດ ແລ້ວກໍເຂົາເຈົ້າມາຂາຍຢູ່ນີ້ ເລີ່ມມາຂາຍຢູ່ນີ້ຄືນ. ຄົນ ບັນຍາກາດແຄມຂອງ ບ່ອນນີ້ເຂົາເຈົ້າມາຂາຍເຄື່ອງຕາມແຄມທາງ. ແຕ່ກ່ອນເຂົາເຈົ້າໃຫ້ເຊົ່າຂາຍເດ້ບ່ອນ ເຂົາເຈົ້າມາຂາຍໃໝ່. ຫຼັງຈາກຕະຫຼາດສີຫອມຍຸບ ເຂົາເຈົ້າກໍຍ້າຍມາຂາຍຢູ່ນີ້. ບາງຄົນກໍໄປຂາຍຢູ່ຕະຫຼາດເສັ້ນທາງໂຕໃໝ່ ໂຕເຮົາພາທຸກຄົນໄປເບິ່ງ. ດຽວໄປເບິ່ງບັນຍາກາດແຄມນ້ຳຂອງ ບ່ອນທີ່ນ້ຳເຄີຍຖ້ວມຕະຫຼອດ ປັດຈຸບັນເປັນຈັ່ງໃດ? ບໍ່ໄດ້ມາຍ່າງແຖວນີ້ດົນລະເຕີບ. ບັນຍາກາດຝົນຕົກທຸກມື້ຊ່ວງນີ້ ໄດ້ຍິນວ່າ ຂ່າວວ່າຝົນຈະຕົກລິນຕັ້ງແຕ່ວັນທີ 6 ເຖິງວັນທີ 9 ມື້ນີ້ກໍວັນທີ 7 ລະ. ຖ້າເບິ່ງວັນທີ 8 ທີ 9 ໄດ້ຍິນຂ່າວວ່າພາຍຸຈະເຂົ້າ. ເສັ້ນທາງນີ້ປັດຈຸບັນເຂົາເຈົ້າກໍໃຫ້ເປັນເສັ້ນທາງທີ່ສາມາດລົດສວນກັນໄດ້. ໂອ້ ນັກເຕັ້ນແອໂຣບິກ. ໂອ້ ນ້ຳກໍເຕັມຝັ່ງເບື້ອງນັ້ນແລ້ວເດ້. ແຕ່ວ່າກໍນ້ຳທຳມະດາ ບໍ່ທັນຂຶ້ນ. ນີ້ຄອງທາງໜ້ານີ້ເຂົາເຈົ້າກະຂຸດໃໝ່ ໄຂວ້ຄອງໃຫ້ມັນເປັນຮ່ອງຄອງ ເພາະວ່າເຂົາເຈົ້າຈະເຮັດເປັນບ່ອນຊ່ວງເຮືອ. ຖືວ່າປີນີ້ກະມີການກຽມການສຳລັບການຊ່ວງເຮືອແບບ ບບຄັກກວ່າເກົ່າ. ໂອ້ ທາງນັ້ນມີແຕ່ຕຶກໂຮງແຮມ ທາງນັ້ນລຽນກັນເລີຍ ມີແຕ່ຕຶກໂຮງແຮມລຽນກັນມາຕັ້ງແຕ່ຊາຍຂອງເຂດວັດໄຕລົງມາຈົນເຖິງບ່ອນນີ້. ທາງໜ້າທີ່ເຮົາເຫັນນີ້ ສອງຕຶກລຽນກັນນີ້ ກະຊິເປັນໂຮງແຮມແຝດ ເຂົາເຈົ້າເຮັດເປັນຕຶກແຝດ ປະມານ 11 ຊັ້ນນີ້ລະ. ລຽນກັນ ເຮັດສະໄຕແບບຫຼູຫຼາ. ບັນຍາກາດແຄມຂອງມື້ນີ້ທຸກຄົນ ຊາວນະຄອນຫຼວງວຽງຈັນກໍອອກມາຍ່າງຫຼິ້ນ ມາພັກຜ່ອນ ອອກກຳລັງກາຍ. ນ້ຳກະທຳມະດາ ນ້ຳກະຍັງບໍ່ທັນຂຶ້ນ ແຕ່ວ່າຢູ່ໃນລະດັບທີ່ວ່າຄ່ອນຂ້າງສູງເຕີບ ໜ້າຈະອີກບໍ່ດົນກໍໜ້າຈະຂຶ້ນມາຖ້ວມເຂດຫຍ້າ. ແຕ່ລະປີນ້ຳມັນຂຶ້ນ ແລ້ວກໍມັນກໍພາຂີ້ເຫຍື້ອຂຶ້ນມານຳ ຕິດກໍກັບຫຍ້າ ທີ່ບ່ອນເປັນເນີນຢູ່ທາງກາງຂອງກໍເລີ່ມສູງຂຶ້ນ ສູງຂຶ້ນແລ້ວ. ດຽວບັດນີ້ເຮົາຊິພາທຸກຄົນຂີ່ເລາະຂຶ້ນໄປເທິງ ເບິ່ງບັນຍາກາດວຽງຈັນກັນອີກໜ້ອຍໜຶ່ງ ແລ້ວກໍຊິກັບ. ທຸກຄົນ ບັດນີ້ເຮົາກໍຊິພາທຸກຄົນຂີ່ຂຶ້ນມາທາງ ຊົມບັນຍາກາດຍາມຝົນທີ່ວຽງຈັນ ປະມານນີ້ທຸກຄົນ ຊຸ່ມເຢັນ ຊ່ວງນີ້ກະຖືວ່າຍ່າງເຢັນສະບາຍ. ພາທຸກຄົນຂຶ້ນໄປຊົມທາງນີ້ ເບິ່ງບັນຍາກາດໜ້າໂຮງແຮມລ້ານຊ້າງ. ອັນນີ້ເປັນວັດຈີນຂວາມື. ເຂດນີ້ວັດກະຊິລຽນກັນທຸກຄົນ. ນີ້ທາງໜ້າຂອງໂຮງແຮມລ້ານຊ້າງ. ບ່ອນນີ້ເຂົາເຈົ້າກໍເຮັດເປັນສວນ ສວຍງາມ. ເຂົາເຈົ້າເຮັດແບບຄືພະລາຊະວັງ ອາໂມນີລ້ານຊ້າງວຽງຈັນ. ດຽວຂີ່ຊື່ຂຶ້ນໄປທາງໂຮງໝໍມະໂຫສົດ. ຫຼັງຫໍຄຳບ່ອນ. ຊ້າຍມືກໍເປັນມະໂຫສົດຕຶກເກົ່າທຸກຄົນ, ຕໍ່ຂຶ້ນມາດ້ານເທິງນີ້ກໍເປັນມະໂຫສົດຕຶກໃໝ່. ບັນຍາ ກາດໜ້າໂຮງໝໍກໍປະມານນີ້ ມີລົດພ່ວງມາຂາຍຂອງຢູ່ຂອງກິນ ວິຖີຊີວິດ. ດຽວເຮົາກໍຊິລ້ຽວຊ້າຍອອກທາງເພຍວັດ ອອກທາງວຽງຈັນເຊັນເຕີ. ຖືວ່າປັດຈຸບັນນີ້ກະໂຮງໝໍມະໂຫສົດ ກະຖືວ່າເປັນໂຮງໝໍທີ່ໃຫຍ່ທີ່ສຸດໃນລາວ ເປັນໂຮງໝໍລັດທີ່ໃຫຍ່ທີ່ສຸດໃນລາວລະ ປັດຈຸບັນ. ທາງໜ້າເຮົາກໍຊິເປັນສີ່ແຍກໄຟແດງເພຍວັດ ສີເມືອງ. ເຮົາຊິໄປຊື່ເລີຍເດີທຸກຄົນ ອອກໄປວຽງຈັນເຊັນເຕີເລີຍ. ນີ້ ຊ້າຍມືນີ້ກໍຊິເປັນໂຮງຮຽນເພຍວັດ ຊື່ໄປນີ້ກໍເປັນວຽງຈັນເຊັນເຕີແລ້ວ. ກໍຊິປະມານນີ້ທຸກຄົນ ສຳລັບໃນຄລິບນີ້.